ເອົາ ໄປເບິ່ງພີ່ນ້ອງ ໄປເບິ່ງຂ້າງບົນພີ່ນ້ອງ ວ່າຝົນຕົກມັນຄືບໍ່ປຽກຂ້າງລ່າງພີ່ນ້ອງ ມາເບິ່ງກັນ ນີ້ ບໍ່ ກໍນັ້ນແຫຼະ ຈັ່ງວ່າບໍ່ຮູ້ກັນ ເອີ ກໍງົງກັນນີ້ ມັນຄືບໍ່ປຽກ ມັນ ອັນນີ້ກໍມີ ບໍ່ປຽກວ່າຊັ້ນ ມັນປຽກເດ້ ແຕ່ວ່າ ຂ້າງລ່າງອະ ແຕ່ວ່າລະບົບລະບາຍນ້ຳມັນມີເດ້ຂ້າງລ່າງ ອໍ ມາພີ້ ມາເຊີ ມາພີ້ ແລະເປັນຫຍັງວ່ານ້ຳມັນຄືບໍ່ຖ້ວມ ເພາະແນວນີ້ ນັ້ນແຫຼະ ຈັ່ງວ່ານ້ຳຄືບໍ່ລົງຂ້າງລ່າງ ນັ້ນແຫຼະ ຂ້ອຍຕອນແລກຂ້ອຍກໍສົງໄສ ເວລາຝົນຕົກແລ້ວ ແມ່ນ ຄົນຢູ່ເຕັມຢູ່ຂ້າງລ່າງໄດ໋ ແມ່ນບໍ່? ມັນຄືບໍ່ຖ້ວມແລ້ວ ມັນຄືບໍ່ໄຫຼລົງໄປ ມັນຄືບໍ່ໄຫຼລົງໄປ ເອົ້າ ເອົ້າ ເວລາຝົນຕົກນ້ຳ ມັນ ບັນໄດເລື່ອນນີ້ມັນຢຸດບໍ່? ບໍ່ແລ້ວ ມັນໄຫຼຢູ່ຕະຫຼອດ ໄຫຼຕະຫຼອດ ປ້າ ມັນຈະລະບົບຫຍັງນີ້? ລະບົບໄຟຟ້າບໍ່? ລະບົບຫຍັງ? ລະບົບໄຟຟ້າໄດ້ບໍ່ ແຕ່ວ່າມັນກັນນ້ຳເດ້ ອໍ ມັນກັນນ້ຳໄດ້ ແມ່ນ ນີ້ພີ່ນ້ອງ ຄືສຸດຍອດ ເມືອງໄທເດ້ ເມືອງໄທພີ່ນ້ອງ ສຸດຍອດ ມີທີ່ນີ້ທີ່ດຽວ ໂອ້ ມີທີ່ນີ້ທີ່ດຽວພີ່ນ້ອງ ຫຼັງຄາໄມ່ຕ້ອງ ມີແຕ່ຂ້າງບົນກໍຄົນເດີນ ລົດວິ່ງໄດ້ ຂ້າງລ່າງກໍຄົນນັ່ງຄົນຢູ່ ໂອ້ໂຫ ຫຼັງຄາໄມ່ຕ້ອງ ສຸດຍອດເລີຍພີ່ນ້ອງ ນີ້ໆ ເຈົ້າຖາມຂ້ອຍ ເວລາການປິດຈັກໂມງ? ນີ້ໄງທີ່ເຈົ້າຖາມຂ້ອຍໄງ ເອີ ເວລາ ເປີດນີ້ ເຫັນບໍ່? ເວລາເປີດ 8 ໂມງເຊົ້າ ອໍ 8 ໂມງ 8 ໂມງ ເວລາປິດ 18 ນາລິກາ 18 ນາລິກາ ໃຊ່ 6 ໂມງນັ້ນເອງ ອັນນີ້ ນີ້ຄືຫຍັງນີ້? 6 ໂມງນັ້ນເອງ ອໍ ຖ້າເປັນພາສາແບບອີກຝັ່ງໜຶ່ງເຂົາຈະເອີ້ນ 6 ໂມງ ພາສາຝັ່ງ 6 ໂມງແລງ 6 ໂມງແລງບ້ານເຮົາອະ ອໍ ພາສາບ້ານເຮົາບໍ່? 6 ໂມງແລງ ແຕ່ພາສາຝັ່ງ ຝັ່ງໄທເຂົາຈະເອີ້ນວ່າ 18 ນາລິກາ 18 ນາລິກາ ຈຸດ 00 ຈຸດ 00 ຈຸດ 00 ເນາະ ນະ ບໍ່ເສີນະ ນີ້ແມ່ນເຂົາຈະຂຽນວ່າອຸໂມງ ອຸໂມງນາກພະລານ ອໍ ນັ້ນລະເສີນ ເປັນຈັ່ງໃດເລີຍ ຫ້າມເດີ ເຂົາເຈົ້າຫ້າມເດີ ຫ້າມເອົາຂອງແບບມີກິ່ນ ແມ່ນ ຂອງມີກິ່ນລົງໄປຂ້າງລ່າງ ຫ້າມລົງບໍ່? ບໍ່ແມ່ນ ບໍ່ ຂອງມີກິ່ນ ຫ້າມທຸລຽນເດ້ ກໍມີກິ່ນໄງ ດົມກິ່ນ ເອົາ ໜ້າແປກໃຈເນາະ ແຕ່ບໍ່ມີ ແມ່ນ ໂອ້ຍ ແປກໃຈນະ ບໍ່ມີຫຼັງຄາ ບໍ່ມີຫຼັງຄາເດ້ ນ້ຳມັນຄືບໍ່ລົງຖ້ວມຂ້າງລ່າງ ເຫັນບໍ່? ຂ້າງບົນມີຖະໜົນເນາະ ຂ້າງບົນມີຄົນ ມີລົດແລ່ນ ແຕ່ຂ້າງລ່າງມີ ຕອນແລກເຈົ້າຄິດວ່າອີ່ຫຍັງ? ເຈົ້າຄິດວ່າມັນເປັນຖ້ຳບໍ່ ຫຼືອີ່ຫຍັງ? ຕອນແລກໆນະ ບ່າວເສີດເຄີຍມາແລ້ວ ອັນນີ້ຄັ້ງທີສີ່ນະ ຄັ້ງທີສີ່ ຄັ້ງແລກບ່າວເສີດກໍງົງ ມັນເປັນອີ່ຫຍັງ? ຄັ້ງແລກບໍ່ຮູ້ເດ້ ເປັນຂ້າງລ່າງເປັນອີ່ຫຍັງເກາະ? ຖ້ຳ ອຸໂມງ ອຸໂມງ ເນີ້ຍ ຂ້າງບົນຈະເບິ່ງເດ້ ຂ້າງບົນ ຄິດເບິ່ງພີ່ນ້ອງ ຂ້າງບົນມີລົດຈອດໄດ້ ຈອດໄດ້ ມັນບໍ່ທະລຸລົງຂ້າງລ່າງ ຮະ? ເນີ້ຍ ເອົາລົງໄປຂ້າງລ່າງຢູ່ຫັ້ນເດ້ ເອົ້າ ຕົງບໍລິເວນນີ້ແມ່ນໝົດບໍ່? ແມ່ນເບິດເລີຍ ອໍ ຂ້າງລ່າງເປັນກ່ຽວກັບຂ້າງໝົດ ແມ່ນ ປ້າ ເຈົ້າຄິດວ່າອີ່ຫຍັງວະ? ອັນນັ້ນເດ້ ເຮົາຢູ່ຫັ້ນເດ້ ຢູ່ທາງນີ້ແຫຼະວະ ເຈົ້າຄິດວ່າອີ່ຫຍັງ? ເຮົາຢູ່ຕົງນີ້ກໍແມ່ນບໍ່ຕິ ຕົວນີ້? ແມ່ນໝົດເລີຍນີ້ ປ້າ ແມ່ນໝົດເລີຍນີ້ ທີ່ເຮົາຢູ່ອະ ຕອນນີ້ນະ ວ້າວ ຈິງໆ ພີ່ນ້ອງ ສຸດຍອດເລີຍພີ່ນ້ອງ ແມ່ນໝົດເລີຍ ໃຫຍ່ເນາະຂ້າງລ່າງເນາະ ເບິ່ງສະຖານພື້ນທີ່ມັນກໍ ເຈົ້າເບິ່ງແຕ່ລະ ມີບໍ່ ມີບໍ່? ອັນນີ້ບັນໄດຍ່າງລົງ ມີຫຼັງຄາບໍ່? ບໍ່ມີ ບໍ່ມີ ນ້ຳຄືບໍ່ຖ້ວມລະວະ? ນ້ຳຄືບໍ່ລົງ ກໍວ່າຈັ່ງໃດ ນ້ຳຄືບໍ່ຖ້ວມ ງຶດຢູ່ ສົງໄສຢູ່ຕອນນີ້ ງຶດບໍ່? ງຶດ ເພາະວ່າເຂົາເຈົ້າໃຊ້ລະບົບໃດ ນ້ຳຄືບໍ່ຖ້ວມ? ເວລາຝົນຕົກ ມັນກໍບໍ່ ນ້ຳກໍໜ້າຈະໄຫຼລົງແຫຼະເນາະ ມັນຄືບໍ່ໄຫຼລົງ ແປກຢູ່ ໂອ້ຍ ວ່າບ່າວເສີດກໍງົງໆ ບ່າວເສີດກໍສົງໄສຢູ່ ຂ້ອຍຊິ ຕອບເຈົ້າເດີ ຂ້າງລ່າງນີ້ຄືມີລະບົບລະບາຍນ້ຳ ຄືໃຊ້ລະບົບໃດດູດຂຶ້ນມາ ນ້ຳບໍ່ເສີດນະ ໃຊ້ກົນໄກ ໃຊ້ເຕັກໂນໂລຢີທີ່ທັນສະໄໝ ດູດນ້ຳທີ່ມັນລົງໄປຂ້າງລ່າງຂຶ້ນມາ ເຂົາຮຽກວ່າເປັນລະບົບລະບາຍນ້ຳນະ ບໍ່ເສີດນະ ມາ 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 ອັນນີ້ຄືຍ່າງລົງໄດ້ ແມ່ນ ຍ່າງລົງໄດ້ ອໍ ດຽວຂຶ້ນທາງນີ້ກໍໄດ້ເນາະ ຂຶ້ນໄດ້ ເອົາ ເຈົ້າຂຶ້ນຝັ່ງນັ້ນເດ້ ໄປ ບໍ່ໄດ້ມີແຄ່ອັນດຽວ ຫຼາຍຄັກ ຕົງນີ້ເນາະ ຮອດພີ້ແລ້ວເນາະ ຮອດພີ້ແລ້ວ ຕ້ອງເຂົ້າຂ້າງລ່າງຫັ້ນເນາະ ນີ້ເດ້ ນີ້ເດ້ ໄຫຼລົງໃສນີ້? ນີ້ແຫຼະ ລະບົບຂ້າງນ້ຳ ຂ້າງລ່າງນີ້ແຫຼະ ມັນມີລະບົບລະບາຍນ້ຳເດ້ ໂອ້ ເຮັດໄດ້ຈັ່ງໃດວະ ສຸດຍອດເລີຍນະ ຄົນໄທອະ ສຸດຍອດເລີຍ. ເຈົ້າບໍ່ຕ້ອງຫ່ວງ. ໂອ້ຍ ເພິ່ນເຮັດໄດ້ຈັ່ງໃດ ເຈົ້າບໍ່ຕ້ອງຫ່ວງ. ຄວາມຄິດເຂົາດີມາກ. ເຂົາໄປກິນຫຍັງມາ ຄືວ່າສະໝອງຄືດີຈັງເລີຍ. ໄປກິນອະໄລມາ? ບັດເຮົາຄືຈ້ຳແຈ່ວຢູ່ຄູ່ມື້ ເຮົາຄືບໍ່ເຫັນ. ຍ້ອນເຮົາຈ້ຳແຈ່ວບໍ່ຈັກ ເຮົາຈະໂງ່ ເຮົາບໍ່ຮູ້ຈັກ. ໂອ້ຍ ສະໄໝແຕ່ກີ້ນະ ຢ້ານ ດຽວນີ້ ໂອ້ຍ ໂອ້ຍ ແຕ່ກີ້ແລ່ນໂລດແຫຼະ ແຕ່ກີ້ວິ່ງໂລດແຫຼະ. ອັນນີ້ ທີ່ວ່າເຂົາມາຢືນຄຸຍກັນຊີ້ ເຂົາຄິດວ່າ ເອົ້າ ໂດນເລີຍເນາະ ກູໂດນເລີຍເນາະ ວ່າ ສະໄໝແຕ່ກີ້ນະ. ສະໄໝແຕ່ກີ້ຢ້ານ. ມັນແມ່ນຫຸ່ນຍົນ ຫຸ່ນຍົນ ຫຸ່ນຍົນແມ່ນບໍ່? ສະໄໝແຕ່ກີ້ວ່າເສີດບໍ່ກ້າຍ່າງໄດ໋ນີ້ ບໍ່ກ້າຍ່າງເລີຍໃດ໋ ບໍ່ກ້າຍ່າງ. ແຄ່ເຫັນເຈົ້າໜ້າທີ່ເພິ່ນກໍໃຈສັ່ນຕຸບໆໆໆ ແລ້ວແຕ່ກີ້. ດຽວນີ້ຊິວໆ ບໍ່ຄິດຢ້ານ ບໍ່ຢ້ານດອກ ເພາະວ່າເພິ່ນກໍທຳຕາມໜ້າທີ່ເພິ່ນເນາະ ເພິ່ນກໍບໍ່ໄດ້ ເຮົາບໍ່ໄດ້ສ້າງຄວາມເດືອດຮ້ອນກັບຜູ້ໃດ. ແຕ່ກີ້ແຄ່ເຫັນລົດຄັນນີ້ ໃຈເຕັ້ນແລ້ວ ນີ້ລົດຄັນເນີ້ຍ. ປານນັ້ນເລີຍບໍ່? ໂອ້ຍ ເອົ້າ ລອດບໍ່ນໍ ວ່ານີ້ ລອດບໍ່ນໍ ວ່ານີ້ ເຈົ້າຂອງ ນີ້ລົດຄັນນີ້ ລົດຄັນນີ້ ຄັນນີ້. ແຕ່ກີ້ນະຢ້ານ ຫົວໃຈສັ່ນແລ້ວ ໃຈເຕັ້ນຕຸບໆໆ ເໝືອນເຂົາຮູ້ເລີຍອະວ່າເຮົາຢ້ານ. ແລ່ນເລີຍວ່າ. ໂອ້ຍ ແຕ່ກີ້ແອບ ແລ້ວແອບຍ່າງແບບຕາມຄົນຫຼາຍໆນະ ຫຼົບຫຼີກເອົາແລ້ວແຕ່ກີ້. ແຕ່ກີ້ໃດ ເຖິງຂັ້ນນັ້ນແລ້ວບໍ່ ບໍ່ເຊີດ? ອັນນີ້ຊິພາໄປໃສນີ້ນະ? ຄືພາເຈົ້າໄປນັ່ງເຮືອໄດ້ບໍ່? ເຄີຍນັ່ງຍັງ? ໂອ້ ບໍ່ເຄີຍຈັກເທື່ອ. ແລ້ວຝົນຕົກເດ້ ບໍ່ປຽກເຮົາບໍ່ບາດນີ້? ໂອ້ຍ ມັນມີສອງລະບົບ. ອັນນີ້ຄຶ້ມແລ້ວເດ້ນີ້. ຮະ? ມັນມີຊັ້ນລ່າງຊັ້ນສອງ. ມີບໍ່? ເປົາ ບໍ່ຊ່າງວ່າຄັກແທ້ ໄປລອງເບິ່ງໄປ. ເອົາ ຫຸ່ນຍົນເວົ້າໄດ້ເລີຍ ຫຸ່ນຍົນເວົ້າໄດ້. ອັນນີ້ເຂົ້າໄປໄດ້ບໍ່ນີ້? ເຂົ້າໄດ້ ແຕ່ເຮົາຕ້ອງເສຍ ໜ້າຈະມີຄ່າເສຍ. ອັນນີ້ເປັນຫຍັງ? ເປັນວັດພະແກ້ວ. ເອົ້າ ຕ້ອງເສຍເງິນບໍ່? ເສຍເງິນ. ອ້າວ ເຂົາເຈົ້າໃສ່ເກີບອີແຕະກໍໄດ້ນະ ເກີບອີແຕະກໍໄດ້ ບາງຄົນໃສ່ອັນນັ້ນ ໃສ່ເກີບຜ້າໃບພຸ້ນນະ. ອໍ ໂອ້ໂຫ ແລ້ວຝົນຕົກແລ້ວຈະແລ່ນໄປໃສບາດນີ້? ອັນນີ້ເດ້ ໄປໃສນີ້? ຄືເກົ່າຫັ້ນແຫຼະ. ຮະ? ບ່ອນເກົ່າຫັ້ນແຫຼະ. ບ່ອນນີ້ນະ? ກວ້າງເດ້. ໂອ້ ມັນຄືໃຫຍ່ແທ້. ຂຶ້ນໄດ້ຫຼາຍທີ່ເດ້. ນັກທ່ອງທ່ຽວແບບຫຼາຍເດ້. ຫຼາຍ. ເອົາແບບຜູ້ຍິງຜູ້ຊາຍຂຶ້ນ. ແມ່ນ. ເອົາ ມີກູດ. ເອົາ ບາດນີ້ກໍມານີ້ ມາ ເອົາ ເອົາ ພີ່ນ້ອງ ບາດນີ້ ມື້ນີ້ກໍວ່າເສີດພາລຸຍພາທ່ຽວເປັນທີ່ຮຽບຮ້ອຍ. ເປັນຈັ່ງໃດ? ຕົງນີ້ບ່າວເສີດຢາກຖາມບ່າວແນວຢູ່ວ່າ ຕົງນີ້ມັນເປັນອີ່ຫຍັງ ຄືນ້ຳບໍ່ຮົ່ວລົງໄປ ຄືນ້ຳບໍ່ຊຶມເຂົ້າໄປ ເຮັດຈັ່ງໃດ? ເວລາຝົນຕົກຄືນ້ຳບໍ່ຖ້ວມ. ມັນມີລະບົບເດ້. ວ້າຍ ເຂົາເຮັດໄດ້ຈັ່ງໃດ? ໃຊ້ລະບົບເຕັກໂນໂລຊີເດ້. ທີ່ທັນສະໄໝເດ້ ເພື່ອດູດນ້ຳຂຶ້ນມາເດ້. ເວລາຝົນຕົກມັນບໍ່ໄຫຼລົງຕາມບັນໄດນີ້ບໍ່? ໄຫຼແລ້ວ. ເວລານ້ຳມັນ ແຕ່ວ່າມັນມີລະບົບກັ່ນກອງຢູ່ຂ້າງລ່າງເດ້. ອໍ ເຂົາເຈົ້າກໍເລີຍວ່າບໍ່ໄດ້ໃຊ້ຫຼັງຄາ. ບາງບ່ອນເນາະ ບ່າວເສີດຈະເຫັນເນາະ ເພາະວ່າສະຖານີໃດເຂົາເຈົ້າກໍມີຫຼັງຄາ. ມີໝົດໃດ໋ ມີໝົດ ມີແຕ່ບ່ອນດຽວແຫຼະບໍ່ມີ. ໂອ້ ຖືວ່າຄັກ. ເອົາ ກາຣັນຕີເທົ່າໃດມື້ນີ້? 100 100 ນະທຸກຄົນນະ. ຫຼັກຮ້ອຍເລີຍແຫຼະ ໄມ່ມີເລີຍແຫຼະ 80 90 ບໍ່ມີ. ເອົາ ທຸກຄົນ ມື້ນີ້ກໍບ່າວເສີດກັບບ່າວແນວກໍບໍ່ມີຫຍັງຫຼາຍເນາະ. ແມ່ນ. ບ່າວເສີດໄປ ຝາກຊ່ອງບ່າວເສີດແດ່ເດີພີ່ນ້ອງ ຝາກກົດຕິດຕາມ ກົດໄລ ກົດແຊໃຫ້ນຳພີ່ນ້ອງເອີຍ ແລ້ວກໍທາງຊ່ອງບ່າວແນວປາໄລພີ່ນ້ອງ ກໍຢ່າລືມກົດຕິດຕາມໃຫ້ເພິ່ນຫຼາຍໆເດີພີ່ນ້ອງເອີຍ ເປັນກຳລັງໃຈໃຫ້ເພິ່ນນຳພີ່ນ້ອງ. ເພິ່ນກໍສູ້ຊີວິດເພິ່ນເນາະ. ເອົາ ພີ່ນ້ອງ ຂໍຝາກ ບາຍບາຍພີ່ນ້ອງ ສະຫວັດດີຄັບຜົມ ສະບາຍດີພີ່ນ້ອງເອີຍ.